ມີຫຼັກຢູ່ບໍ່? ບໍ່ ເຮັດແຕ່ນີ້. ອໍ ມີແຕ່ຄານີ້ ລະໄປພຸ້ນ ຮອດ ໂອ້ຍ ຈັກ ກັບລະເບີດ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ຈັກໝານແທ້ນີ້ ຈັກໄປ. ວານນີ້ກະຮອດແລ້ວບໍ່ນີ້ນະ? ໂດຍ ຮອດແລ້ວ. ສາເຫດນະ ເບິ່ງຫາ ຂໍສ່ອງເບິ່ງແດ່. ແມ່ນເບິດເລີຍບໍ່ນ້ອງນີ້? ໂດຍ ໂດຍ. ລົງໄປເບິ່ງຈັກໜ້ອຍນີ້ ຂຶ້ນມາອີກໄດ້ບໍ່? ແມ່ບໍ່ໃຫ້ເຂົ້າໄຮ່ເລີຍ. ເອົາ ເປັນຫຍັງນະ? ມັນຄະລຳເດ້. ໂອ້ ມື້ນີ້ເດ້ເນາະ. ໂອ້ ໂດຍ ລືມໄປພີ່ນ້ອງເອີຍ. ແລ້ວທາງໄຮ່ຍັງຊິທາງສວນກ້ວຍອີກ ແຕ່ໂຕນີ້ມັນແປ້ນແລ້ວ. ທາງໄຮ່ກັບທາງກ້ວຍເນາະ ແຕ່ກົກທີ່ໃຫຍ່ກວ່າກ້ວຍກະ ເອົາ ພາພີ່ ເອົາ ພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ຕອນນີ້ກະຢູ່ເຂດຂອງທາງນ້ອງ ນ້ອງລາເນາະພີ່ນ້ອງເນາະ. ແຕ່ວ່າຄລິບທີ່ແລ້ວເຮົາໄດ້ເວົ້າວ່າ ຢາກພາພີ່ພານ້ອງໄປເບິ່ງອາຊີບ ຫຼືວ່າສວນ ນ້ອງເພິ່ນກຳລັງຖາງໝ່ອງຊິປູກເຂົ້ານະພີ່ນ້ອງເນາະ. ເອົາ ຈັ່ງໃດກະດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ພຸ້ນລະ ທາງນ້ອງເພິ່ນກະກຳລັງນຳໜ້າແຫຼະ. ບໍ່ໄດ້ໄກບໍ່ນ້ອງ? ໂອ້ ເນາະ ອັນນີ້ເຮືອນທາງນ້ອງ ແມ່ນ້ອງໃຈດີນີ້ພີ່ນ້ອງ ແຕ່ວ່າລາວບໍ່ໄດ້ນອນຢູ່ນີ້ແລ້ວເນາະ. ເອົ້າ ໄປໃສນະ? ບໍ່ໄດ້ໄປໃສ. ໂດຍ ອໍ ໂຄ້ງມາທາງນີ້ບໍ່ນ້ອງ? ໂດຍ ອັນ ໂທດເດີ ອັນ ໄປສຽງນີ້ໄມແດ່. ໂອ້ ປ່ຽນຊົມ ປ່ຽນບັນຍາກາດ. ອັນສວນກ້ວຍນີ້ກະຢູ່ໂຊນໃດຊະນ້ອງ ສວນກ້ວຍເຈົ້າ? ຢູ່ເບື້ອງນັ້ນ. ຢູ່ຝັ່ງເທິງໝ່ອງອັນນ່າສວນມັນທາງນ້ອງກອງມີພຸ້ນບໍ່? ໂດຍ ລົງທາງລຸ່ມນັ້ນອີກ. ອໍ ມີຫຍັງມັນຄືຮົກແທ້ນີ້? ນ້ອງເຂົາຕັ້ງຈິງຫຼິ້ນ. ອໍ ໂຫດແທ້ນີ້ພີ່ນ້ອງເອີຍເນາະ. ໂດຍ. ໂດຍ ຈັກ ກັບລະເບີດ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ຈັກໝານແທ້ນີ້ ຈັກໄປ. ວານນີ້ກະເຈີ ມື້ນີ້ກະເຈີອີກ. ເຂົ້າປ່າໄດ້ແມ່ນເຈີ ເຈີຢູ່ໃສວານນີ້? ເຈີຢູ່ ໄປໃສກໍໄປຕາດສະແລນ. ມື້ນີ້ກະພາເຈີອີກ ເມື່ອຍ. ອັນເວົ້າລາຍການທາງເຮືອນເຈົ້ານັ້ນບໍ່ໄດ້ມີຫ້ອງນ້ຳແມ່ນບໍ່ເນາະ? ບໍ່ ບໍ່ມີ. ແມ່ນອັນນັ້ນກະເຂົ້າປ່າເນາະ. ໂດຍ. ອ້າວ ໃສນີ້ທາງມັນໄປໃສນ້ອງ ຄືຮົກແທ້ນີ້ ຈະມຸ່ງໄປທາງໃດນີ້? ປົກກະຕິຊິໄປທາງຫ້ວຍທາງນ້ຳນັ້ນ ແຕ່ຢ້ານອ້າຍປຽກ. ຮະ? ເຂົາທາງໝົດ ເຂົາຕັນໝົດແລ້ວທາງ. ອໍ ເຂົາເຈົ້າທາງຕັນໝົດແລ້ວ. ໂດຍ. ໂອ້ ຈັ່ງໃດກໍໄດ້ເດີອ້າຍນະ. ແຕ່ກ່ອນນີ້ເຂົາເຈົ້ານີ້ບຸກເບີກນະ ຢູ່ນີ້ກະເນາະ. ໂດຍ. ແຕ່ວ່າມັນຮົກແລ້ວເນາະ. ໂດຍ. ອໍ ໂອ້ ນີ້ລໍນີ້ພີ່ນ້ອງເນາະ. ນີ້ແຫຼະ ໄປຊິມາຊ່ວງອາກາດຮ້ອນ ມັນຍັງບໍ່ໄຫວພີ່ນ້ອງເອີຍ ມັນແດດແຮງນີ້ລໍ. ໂອ້ຍ ລະວັງເດ້ ລົ້ມເດ້ ເຄືອ. ນີ້ບ່ອນທາງເຮັດໄຮ່. ໃສເກາະ? ນີ້ ທາງແບບນີ້ແລ້ວທາງກະຈູດ. ຮອດແລ້ວບໍ່ນີ້ນະ? ໂດຍ ຮອດແລ້ວ. ສາເຫດນະ ເບິ່ງຫາ ຂໍສ່ອງເບິ່ງແດ່.ແມ່ນເບິດເລີຍບໍ່ນ້ອງນີ້? ໂດຍ. ຮອດພີ້ບໍ່? ໂດຍ ຮອດ. ຮອດພີ້ ຄານັ້ນ. ໂອ້ ນີ້ພີ່ນ້ອງ ເບື້ອງນັ້ນທາງແລ້ວ ແລ້ວຍັງແຕ່ເບື້ອງລຸ່ມນີ້ ເບື້ອງລຸ່ມແລ້ວກໍຮອດພຸ້ນ. ອັນນີ້ດິນໃຜນີ້ນະ? ດິນເຂົາ ຄົນຢູ່ບ້ານຊາຍແດນ. ບັດນີ້ເພິ່ນ ອັນວ່າເຂົາເຈົ້າໃຫ້ມາຖາງແລ້ວປູກເຂົ້າຢູ່ນີ້ຊັ້ນບໍ່? ໂດຍ. ແຕ່ວ່ານ້ຳມັນບໍ່ຖ້ວມບໍ່ນ້ອງ ອັນນີ້ນະ? ຄັນນ້ຳແຫ້ງນັ້ນຮອດຢູ່ ແຕ່ກໍຮອດເບື້ອງລຸ່ມຢູ່ນີ້ບໍ່ຮອດ. ແຕ່ວ່ານ້ຳມັນຖ້ວມຢູ່ຮອດພີ້ບໍ່ມີບໍ່? ບໍ່. ໂອ້ ປາໂຕ ພີ່ນ້ອງເອີຍເນາະ. ອັນນີ້ນັ້ນຖາງກັບແມ່ສອງຄົນບໍ່ນີ້ນະ? ໂດຍ ຖາງກັບແມ່ສອງຄົນ. ປີນີ້ຍັງໜ້ອຍດຽວ 2-3 ປີທີ່ເຮັດຢູ່ພູນັ້ນ ກວ່ານີ້ອີກກວ້າງ. ຫຼາຍກວ່ານີ້ອີກ. ໂດຍ. ອໍ ໃຄຢູ່ບໍ່ໄກປານໃດເນາະນີ້ ຍ່າງມານີ້ເນາະ. ໂດຍ. ອັນນີ້ເພິ່ນໃຫ້ຖາງແດ່ ໃຄຢູ່ເນາະ ເຮົາກະພໍໄດ້ປູກເຂົ້າປູກນ້ຳເນາະ. ໂດຍ. ຍັງຫຼາຍເຕີບຢູ່ບໍ່ ໝ່ອງຊິຖາງຕໍ່ອີກນັ້ນເນາະ? ຍັງຫຼາຍຢູ່ເບື້ອງລຸ່ມນັ້ນ ເບື້ອງນີ້ຄືໜ້ອຍດຽວ ແຕ່ແບບວ່າເຮົາເຂົ້າຢູ່ພຸ້ນແລ້ວມັນຍັງຫຼາຍ. ໂພດດີໆນີ້ພີ່ນ້ອງເອີຍ. ໂອ້ ເກັ່ງແທ້ເຈົ້ານີ້ເນາະ. ໃຊ້ອັນຕັດໜ້ານີ້ບໍ່? ໂດຍ ອັນນີ້ແຫຼະ. ບໍ່ໄດ້ມີຢ່າງອື່ນນຳອີກບໍ່? ບໍ່ມີ. ອັນນີ້ຄັນແລ້ວທາງໝົດກະຍັງຊິຕັດກົກໄມ້ຫຍັງນີ້ອີກ. ອັນວ່າກົກອັນນີ້ໄດ້ສະ ບໍ່ໄດ້ເອົາລົງບໍ່? ເອົາລົງແລ້ວ ທາງໝົດຢູ່ລຸ່ມນັ້ນກະຕັດທຳຫຼັງນີ້ ກົກໄມ້ໃຫຍ່ໆ. ແຕ່ວ່າອັນນີ້ນີ້ເຮັດເສົາໄດ້ເດ້ນີ້ເນາະ. ໂດຍ ຄັນແບບວ່າໂຕກົກກະໃຫຍ່ຫຼາຍ ຜູ້ເຈົ້າຂອງດິນລາວໃຫ້ຕັດເດ້. ເອົາ ສະແດງວ່າໂຕນີ້ນີ້ເອົາໄວ້ເດ້ນີ້ເນາະ. ໂດຍ ເອົາໄວ້ແຕ່ກົກດຽວ. ກົກດຽວເນາະ. ໂດຍ ເອົາໄວ້ແຕ່ກົກໂຕໃຫຍ່ສຸດນີ້ແຫຼະ. ວ່າເຮົາສາມາດເຮັດເສົາຕໍ່ເຊຍຕໍ່ຫຍັງຂອງຄົວໄດ້ເດ້ນີ້. ໂດຍ. ໄມ້ມັນ ໂອ້ ແຂງໄດ໋ຊ່ວງນີ້ນີ້ ໄມ້ຂີ້ເຫຼັກເດ້ເນາະ. ໂດຍ ໄມ້ຂີ້ເຫຼັກ. ອັນຫຍັບລົງໄປພຸ້ນລະແມ່ນ ອັນມັນຫ້ວຍບໍ່ນ້ອງ ຄືແນວໃດນະ? ໂດຍ ທາງຫຼັງນັ້ນຫ້ວຍ. ອັນຫຍັບຕໍ່ລົງໄປນັ້ນ ມີທາງພຸ້ນນະ ເຂົ້າໄປບ້ານກະດັບບໍ່? ໂດຍ. ບ້ານກະດັບໃນເນາະ. ໂດຍ. ໂອ້ ນີ້ ເຂົ້າໄປທາງນີ້ກໍໄດ້ ບ້ານກະດັບ. ຕັດໄປນີ້ເລີຍເນາະ. ໂດຍ ສວນມັນເຂົາໝົດແລ້ວເດ້. ໃຊ່ອັນທາງລົງນີ້ບໍ່ນ້ອງນີ້ນະ? ໂດຍ. ລົງໄປເບິ່ງໄດ້ບໍ່ຈັກໜ່ອຍ? ບໍ່ໄດ້. ຮະ? ໄດ້ແຕ່ຂານີ້ ນ້ອງເຂົ້າບໍ່ໄດ້. ບໍ່ແມ່ນວ່າລົງໄປນີ້ໄດ໋. ໂດຍ. ລົງໄປເບິ່ງຈັກໜ່ອຍນີ້ຂຶ້ນມາອີກໄດ້ບໍ່? ແມ່ບໍ່ໃຫ້ເຂົ້າໄຮ່ເລີຍ. ເອົາ ເປັນຫຍັງນະ? ມັນຄະລຳເດ້. ໂອ້ ມື້ນີ້ເດ້ເນາະ. ໂອ້ ໂດຍ ລືມໄປພີ່ນ້ອງເອີຍ. ໂອ້ ເຂົ້າໄປເບິ່ງນີ້ກໍບໍ່ໄດ້ຄືກັນ. ບໍ່ໄດ້ ເວລາເຮົາຢຽບເລີຍເດ້ ແບບວ່າກະໂຕນ້ອງ ແບບວ່າຜູກແຂນອີ່ຫຍັງແລ້ວນະ ເຂົ້າບໍ່ໄດ້ເລີຍ. ໂດຍໆ ເອົາ ລືມໄປພີ່ນ້ອງ ໂທດຫຼາຍໆເນາະ. ບໍ່ເປັນຫຍັງ. ອັນນີ້ຕາມຮີດຄອງອັນນີ້ເນາະ. ໂດຍ ຕາມ ຖ້າວ່າມື້ອື່ນນີ້ໄດ້ເນາະ. ໂດຍ ມື້ອື່ນໄດ້ ມື້ອື່ນ ແບບວ່າເຮົາໄດ້ນອນແລ້ວ. ຢືນເບິ່ງຈັ່ງຊີ້ນັ້ນໄດ້ ແຕ່ວ່າຖ້າລົງໄປພຸ້ນນະ ຄື ໂອ້ ບໍ່ໄດ້ເດ້ເນາະ ຜິດເນາະ. ໂດຍ ຜິດ. ໂອ້ ຜິດນີ້ຄືຢ້ານແບບເວລາເຮົາເຮັດເຂົ້າເຮັດນ້ຳ ຢ້ານມັນບໍ່ງາມຊັ້ນບໍ່? ໂດຍ ຢ້ານໜູຢ້ານອີ່ຫຍັງມາກິນເຂົ້າເຮົາ. ເນາະ ອັນນີ້ຕາມຄວາມເຊື່ອເດີພີ່ນ້ອງເອີຍ ອັນນີ້ນະ ຕາມຄວາມເຊື່ອເດ້ພີ່ນ້ອງເອີຍເນາະ. ໂອ້ ແຕ່ວ່າເຮັດໄຮ່ເຮັດເຂົ້ານີ້ກໍເຮັດແບບທຳມະຊາດອັນນີ້ເນາະ ເຮົາບໍ່ໄດ້ ໂດຍ ໃສ່ຫຍັງເນາະ. ໂດຍ. ຍັງຈຸດອັນພຸ້ນກໍຊິຖາງໄປຕໍ່ອີກບໍ່ນ້ອງ? ບໍ່. ພໍສ່ຳນີ້ບໍ່? ໂດຍ. ອໍ ອັນຍັງເຫຼືອນີ້ຍັງຮອດໃສແດ່ຊັ້ນ? ອັນນັ້ນດິນເຂົາອີກ ອັນນັ້ນ. ລົງໄປນີ້ບໍ່? ໂດຍ. ເອົາຕາໜ້ານີ້ບໍ່ເຈົ້າວ່ານະ? ໂດຍ ຕາໜ້າຍັງປານີ້. ແລ້ວກໍງູມາທາງນີ້ເນາະ. ໂດຍ. ແມ່ນບໍ່ເລີຍທາງນີ້ເນາະ? ໂດຍ ແມ່ນໝົດເລີຍ. ໂອ້ຍ ນີ້ກໍຊ້ຳຊິ ໂອ້ ຄັນງາມນີ້ໄດ້ຮອດ ໂອ້ 30-40 ສອບພຸ້ນບໍ່ຈັກເນາະ. ບໍ່ຮອດດອກ. ບໍ່ ຮູ້ສຶກວ່າດິນອັນນີ້ມັນຄືວ່າມັນຄືຢູ່ໃນຖ້ຳຢູ່ນະ ໝ່ອງນ້ຳແນ່ເນາະ ມັນຊິງາມຢູ່ແບບນີ້. ໂອ້. ເຫັນວ່າມັນງາມໄດ້ 10 ສອບອັນນີ້. ຄັນງາມ ຄັນບໍ່ງາມໄດ້ແຕ່ຫ້າເປົາ. ລອງເບິ່ງ ລອງເບິ່ງເນາະ. ໂດຍ. ລອງເບິ່ງພີ່ນ້ອງເອີຍ ຖາງໄຮ່ ອັນນີ້ເພິ່ນໃຫ້ເຮັດຟຣີ ບໍ່ໄດ້ເສຍເງິນເສຍຫຍັງອັນນີ້ເນາະ. ບໍ່ ບໍ່ໄດ້ເສຍຫຍັງເລີຍ ລາວໃຫ້ເຮັດຟຣີ. ໂດຍ ໄຄຢູ່ຊະເນາະ. ໂດຍ. ແລ້ວກໍຫັນຂຶ້ນໄປເທິງອັນປູ້ນພຸ້ນນັ້ນ ສວນມັນຊັ້ນບໍ່ເຈົ້າວ່ານະ? ໂດຍ ເຫັນກົກໄມ້ດູ່ນະ. ກົກໄມ້ດູ່ໃຫຍ່ໆຫັ້ນບໍ່? ໂດຍ ຢູ່ເທິງນັ້ນສວນມັນນ້ອງ ຢູ່ລຸ່ມນີ້ຂອງເຂົາ. ໂອ້ ເຫັນແບບວ່າເຂົາເຮັດທາງ ເບື້ອງນີ້ຂອງເຂົາ ເບື້ອງນັ້ນຂອງນ້ອງ. ງາມຢູ່ບໍ່ສວນມັນເຈົ້າ? ຄັນຝົນບໍ່ໄດ້ຕົກຕອນນັ້ນມັນຕາຍໝົດແລ້ວ ແຕ່ນີ້ຝົນຕົກມັນກໍເລີຍປົ່ງໃໝ່. ປົ່ງໃໝ່. ໂດຍ. ງາມແລ້ວດຽວນີ້ເນາະ. ໂດຍ. ໂອ້. ອັນນີ້ກໍແມ່ນອັນນີ້ ຕົວລຸ່ມນີ້. ໂດຍ ເຫັນ ອັນທີ່ເຮົາມອງເຫັນນີ້ກໍສວນມັນເຈົ້າບໍ່ນີ້ກະ? ໂດຍ ສວນມັນ. ໂອ້ ເຮັດຫຼາຍໝ່ອງແທ້ ສອງຄົນນີ້ຄືມີເຫື່ອມີແຮງແທ້ນີ້ ບໍ່ເມື່ອຍບໍ່? ເມື່ອຍແລ້ວຈັກຊິເຮັດແນວໃດແຫຼະ ເຫັນເຂົາເຮັດກໍຢາກເຮັດຄືເຂົາຫັ້ນແຫຼະ. ພີ່ນ້ອງເອີຍ ຄັນບໍ່ໄດ້ເຮັດກໍບໍ່ມີ. ບໍ່ ປູກອັນສວນມັນຢູ່ເທິງນັ້ນສອງເນາະ. ຢູ່ເທິງນັ້ນສວນໜຶ່ງ ຢູ່ລຸ່ມນີ້ສວນໜຶ່ງ. ສອງເນາະ. ໂດຍ. ບັດນີ້ສວນກ້ວຍເດ້ຊະ? ສວນກ້ວຍບ່ອນເຮືອນນັ້ນສວນໜຶ່ງ ແຕ່ຢູ່ນັ້ນສວນໜຶ່ງ ບ່ອນເຮືອນນີ້ໜ້ອຍດຽວ. ປີກາຍນີ້ມັນມີສາມສວນ ແຕ່ທາງບໍ່ໄດ້ ເມື່ອຍຄືກັນ. ເມື່ອຍ. ໂດຍ ເອົາພ້ານີ້ຕັດ ຄັນແບບວ່າເຂົາມີຈັກຕັດຫຍ້າອີ່ຫຍັງນັ້ນສະບາຍ. ໂອ້. ເຂົາເປັນຜູ້ຊາຍ ເຂົາຕັດໄວໝົດ ອັນນີ້ເຮົາເປັນຜູ້ຍິງຕັດ. ຄັນວ່າມີຈັກຕັດຫຍ້ານີ້ ເຈົ້າຕັດເປັນຢູ່ບໍ່? ເອີຍ ບໍ່ແມ່ນ ຈັກອັນຕັດໄມ້ນີ້. ບໍ່ເປັນ. ຈັກຕັດຫຍ້າເດ້ ເຈົ້າເຄີຍຕັດຢູ່ບໍ່? ບໍ່ ບໍ່ເຄີຍ. ເຄີຍຕັດ. ເອົາ ເວລາໄປເສຍຫຍ້າມັນຊິເອົາຫຍັງໃສ່ເຮັດອັນນີ້ນະ? ເອົາພ້າ. ເອົາພ້າເອົາມີດເຮົານີ້ບໍ່? ໂດຍ ພ້າເອົາມີດ. ຍັງວ່າຕັດຫຍ້າອັນນີ້ກໍໄດ້ນະ. ໂອ້ ເປັນ. ຍອມແລ້ວພີ່ນ້ອງເອີຍ ອາຍເດ້ອຜູ້ຊາຍນີ້. ບໍ່ເຄີຍມີນັ້ນແຫຼະ ບໍ່ເປັນ ຄັນເຄີຍມີກໍເປັນ. ຄັນວ່າມີນີ້ເປັນບໍ່ນີ້? ໂດຍ. ເຄື່ອງຕັດຫຍ້ານີ້? ໂດຍ ຄັນແບບວ່າຜູ້ຍິງກໍຕັດໄດ້ ຄັນແບບວ່າເຮົາມີ ເຄີຍມີຫັ້ນ. ມັນກໍບໍ່ໄດ້ຍາກໃດເນາະ ມັນເບົາ. ໂດຍ ແຕ່ວ່າເວົ້າເຖິງວ່າຄົນຊິເຮັດບໍ່ແຄ່ນັ້ນນະ. ຈັກແລ້ວ ຍັງບໍ່ເຄີຍຈັບ. ເອີ ຈັກບໍ່ ຈັກຕັດຫຍ້ານີ້ພໍໄດ້ຢູ່ເນາະ ແຕ່ວ່າຕັດຈັນໄມ້ນີ້ກໍບໍ່ແນ່ ອັນນີ້ກໍເນາະ. ອັນ ຕັດໄມ້ນີ້ ຢ້ານໄມ້ລົ້ມອີກ ຄັນແບບວ່າ ຖ້າເຮົາຕັດບໍ່ເປັນນີ້ ມັນກໍອັນຕະລາຍເນາະ. ໂດຍ ເຮົາບໍ່ເຄີຍຕັດ ແລ້ວຈັກເຮົາຊິປົບທາງໃດ. ໂດຍ ມື້ອື່ນນີ້ມາເຮັດບໍ່ຢູ່ນີ້ນະ? ໂດຍ ມາເຮັດ ມັນຍັງບໍ່ແລ້ວ. ແລ້ວບໍ່ມື້ອື່ນນະເນາະ? ເອົາອີກຈັກມື້ອັນຕັດຊິແລ້ວນະ? ໄດ້ແລ້ວສາມ ໄດ້ແລ້ວຫ້າມື້. ອີກຫ້າມື້? ໂດຍ. ເອົາ ຄືວ່າຍັງເຫຼືອແຕ່ໜ້ອຍດຽວຊ່ຳນີ້ ບໍ່ແມ່ນບໍ່? ເຮົາເບິ່ງແຕ່ນີ້ໜ້ອຍດຽວ ແຕ່ເຮົາໄປຮອດພຸ້ນແລ້ວມັນຍັງຫຼາຍ. ບໍ່ລົງໄປພຸ້ນນັ້ນຫຼາຍ. ໂດຍ ອັນນີ້ຍັງບໍ່ໄດ້ຫົກ ອັນນີ້ຫຍ້ານີ້ ຢູ່ພຸ້ນມັນຫຼາຍອີ່ຫຼີ ຕິດຫ້ວຍແລ້ວມັນງາມ ເຫັນ ມັນປົ່ງງາມແລ້ວມັນຍາກ. ເອົານີ້ຖາງໄປກ່ອນ ບາດນີ້ກະກັບມັນ ອັນນີ້ບໍ່ໄດ້ຈັ່ງຈູດບໍ່ບາດນີ້? ໄດ້ເດືອນໜຶ່ງ ສອງເດືອນແລ້ວກໍຈູດ. ໃຫ້ມັນ ມັນຕາຍແລ້ວຈັ່ງມາຈູດເນາະ. ໂດຍ ເດືອນ 4 ເດືອນ 5 ແລ້ວ. ໂອ້ ອັນນີ້ກໍຖາງໄວ້ ກໍຊິແບບດຽວກັນກັບທາງອາເຈືອງຫັ້ນແຫຼະ ອັນນັ້ນກໍໄປຖາງໄຮ່ໄວ້ຄືກັນ ອັນນັ້ນກໍດຽວກັນ ຖາງໄວ້ກໍເດືອນ 4 ເດືອນ 5 ຊ່ວງສົງການນີ້ກໍຈັ່ງມາຈູດເນາະ. ໂດຍ. ຊ່ວງອາກາດແດດຮ້ອນໆນະ. ແລ້ວຈູດກໍຮື້ອີກ ຄັນມັນບໍ່ໄດ້ໄໝ້ໝົດກໍ ຮື້ແລ້ວກໍຈູດອີກເນາະ. ໂດຍ. ສອງຮອບພຸ້ນແຫຼະເນາະ ຄັນຊິເວົ້າກໍ. ໂດຍ ຄັນມັນໄໝ້ໝົດນັ້ນສະບາຍຢູ່ ແຕ່ຄັນມັນໄໝ້ບໍ່ໝົດນີ້ ສອງເທື່ອແຫຼະ. ໂດຍ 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 ໂອ້ ເອົາເນາະ ຖືວ່າເຮົາໄດ້ເຫັນນຳກັນແລ້ວພີ່ນ້ອງ ໝ່ອງຫົກນີ້ແຫຼະເນາະ. ຖ້າເຮົາຕິດຕາມເຄສທາງນ້ອງເພິ່ນຕະຫຼອດກະ ມຸມພາບນີ້ອາດຈະ ຈາກທີ່ຕອນນີ້ອາດຈະເປັນແນວນີ້ ແຕ່ຕໍ່ໄປອາດຈະເປັນໂລ່ງ ເພາະວ່າຕໍ່ໄປເຮົາຊິໄດ້ຈູດເດ້ເນາະ ຈູດແລ້ວກໍປູກເຂົ້າ ເຫັນນຳກັນສອງແມ່ລູກເນາະ. ໂດຍ ສອງແມ່ລູກ. ສຸດຍອດເລີຍພີ່ນ້ອງເອີຍ. ເອົາຊະເນາະ ເຮົາໄດ້ເຫັນໄດ້ຮັບໄດ້ຊົມນຳກັນ ແລ້ວກະຄັນວ່າມີວັນເວລາ ແລ້ວມາຕິດຕາມເບິ່ງທາງນ້ອງເພິ່ນຖາງພີ່ນ້ອງເອີຍ ເພາະວ່າມັນບໍ່ໄດ້ໄກປານໃດ ຍ່າງລົງມານີ້ເນາະ. ໂດຍ. ໄປ ແຕ່ຕອນນີ້ກັບເມືອກ່ອນບາດນີ້ເນາະ. ໂດຍ ມັນຄ່ຳແລ້ວ. ເອີ ໄດ້ເຫັນນຳກັນແລ້ວພີ່ນ້ອງເອີຍ. ໂອ້ຍເນາະ. ບໍ່ແມ່ນຫຍັງກັບລະເບີດບໍ່? ບໍ່. ໂອ້ຍ ຢ່າເດ້. ໄປທາງຫ້ວຍນັ້ນບໍ່ມີ. ລະເບີດບໍ່? ບໍ່ ບໍ່ມີທາງນັ້ນ ມັນເປັນຫ້ວຍເດ້. ເອີ. ແຕ່ເຂົາຖາງໄຮ່ຫັ້ນ ແລ້ວເຂົາຕັນທາງ ແລ້ວເຮົາໄປຍາກ. ໃສ ຫຼົງທາງແລ້ວບາດນີ້ ທາງໃດບາດນີ້ເນາະ? ອໍ ທາງນີ້ ນີ້ບໍ່? ໂອ້ຍເນາະ ໂພດແຫຼະນີ້. ຄັນມັນໄໝ້ໝົດ ເຮົາຈູດໄຮ່ແລ້ວມັນໄໝ້ໝົດແລ້ວສະບາຍໄປ. ອັນນີ້ກໍເດີ່ນນີ້ກໍກວ້າງເນາະ. ໂດຍ. ເຈົ້າຂອງເພິ່ນຢູ່ຊາຍແດນພຸ້ນບໍ່ນີ້ນະ? ໂດຍ ຢູ່ຊາຍແດນ. ອໍ ໂຕ ພີ່ນ້ອງເອີຍເນາະ ໂພດໂພ ໃຫຍ່ເນາະ ຊ່ຳຮອດສະໜາມຟຸດບອນເຕະບານ ໃຫຍ່ແຮງນີ້ໂດ. ເອົາລົດແທັກເຕີມາໄຖນີ້ປັບນີ້ ເວົ້າແລ້ວນີ້. ດິນໂຕນ້ອງເຮັດມັນ ສວນມັນນັ້ນ ຄົນຢູ່ສະຫວັນ ເຂົາມາຊື້. ອັນນັ້ນກໍເຊົ່າເຂົາເຈົ້າຢູ່ ອັນເຮັດ ອັນເຊົ່າເຮັດນັ້ນນະກໍເນາະ. ໂດຍ ບໍ່ໄດ້ເຊົ່າ ເຂົາໃຫ້ເຮັດຟຣີ. ແຕ່ວ່າມັນເປັນດິນຂອງເຂົາເຈົ້າບໍ່? ຂອງເຂົາ. ຮະ? ຂອງເຂົາ. ເອົາ ຫຍັງກະຢ່າດອກພີ່ນ້ອງ ຮູ້ສຶກວ່າມາຮອດເຂດອັນຕະລາຍແລ້ວ. ຢູ່ໃສກີ້ນີ້? ໄປທາງນີ້. ອ້າຍ ຫຼົບແດ່ເດີ. ບໍ່ຢາກໄປແລ້ວທາງນັ້ນ. ຄວາຍຫຍັງອັນນີ້ເນາະ? ຄວາຍໜູບໍ່? ຄວາຍໜູພຸກເດ້ເນາະ. ໃຊ້ລົບມາແລ້ວບໍ່? ຈັກທາງໃດ. ຢ່າໄດ້ເບິ່ງເດ້ ລົບມາທາງນັ້ນ ມາເຈີທາງນີ້ພໍແຮງເດ້ເນາະ. ພີ້ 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 ອ້າຍຈຳໄດ້ນີ້ ມານີ້ໂລດພີ້. ຢ້ານເຈີລະເບີດທາງນີ້. ໂອ້ ວາງກັບລະເບີດໄວ້ນີ້ພີ່ນ້ອງ ໄວເດ້ນີ້. ພາອ້າຍມາເລາະລະເບີດ. ໂພດເດ້ເນາະ. ປົກກະຕິນີ້ຊິລົງໄປທາງຫ້ວຍພຸ້ນແມ່ນບໍ່? ໂດຍ. ແຕ່ອັນນີ້ຄືວ່ານະພີ່ນ້ອງ ວ່ານ້ອງເພິ່ນລົງໄຮ່ບໍ່ໄດ້ມື້ນີ້ນີ້ ຄະລຳ ຕາມຄວາມເຊື່ອເນາະ. ໂດຍ. ວ່າຜູກຄໍຕໍ່ແຂນ. ຮະ ນີ້ແຫຼະພີ່ນ້ອງ. ລະເບີດແມ່ນຈິງໆ. ໂອ້ຍ ແມ່ນບໍ່? ໄດ້ຢູ່ນີ້ບໍ່ຈັກບໍ່? ລາວໄປອາບນ້ຳ ລາວຢ້ານລາວຢູ່ພຸ້ນ. ໂອ້ ແມ່ນຫຍັງອັນນີ້ ລູກນ້ອງຫຼາຍແທ້ ແຕ່ກະໂພບແທ້ນີ້. ຄືຄ່ຳຈັກໜ້ອຍນີ້ກະ ທາງເຂົາເຈົ້ານີ້ກໍມານອນຢູ່ນີ້ເນາະ. ໂດຍ. ອັນນີ້ກໍກ້ວຍເຈົ້າຄືກັນບໍ່ ອັນນີ້ກໍເນາະ? ບໍ່ ຂອງອ້າຍເຂົາກໍມີໝົດ. ອັນນີ້ໄດ໋. ໂດຍ. ມີແຕ່ກົກໝາກຫຸ່ງຂອງນ້ອງ. ອັນວ່າອ້າຍລືມຖາມເດ້ ອັນວ່າ ອັນດິນນີ້ກໍເປັນຂອງເຈົ້າເອງເລີຍໃຊ່ບໍ່? ໂດຍ ຂອງແມ່ເລີຍ. ບໍ່ໄດ້ແມ່ນຂອງດິນຂອງຄົນອື່ນເນາະ? ບໍ່. ເອົາ ໄຄຢູ່ຊັ້ນເນາະ ມັນກວ້າງຍາວຮອດໃສນີ້ເນາະ? ນີ້ບ່ອນນີ້. ຫຶ? ນີ້ ບໍ່ ຮອດໃສເກາະ? ມີຫຼັກຢູ່ບໍ່? ບໍ່ ເຮັດແຕ່ນີ້. ອໍ ມີແຕ່ຄານີ້ ແລ້ວໄປພຸ້ນ ຮອດ ຮິມຫ້ວຍນະນີ້ເນາະ ຄັນຊິເວົ້າກະ ໂດຍ ໄປຮິມຫ້ວຍແລ້ວ ດຶງອ້ອມຂຶ້ນໄປໝ່ອງອັນກົກອີ່ຫຍັງເກາະ ກົກໝາກໂລກຫຼອກແຄຫັ້ນບໍ່? ໂດຍ ຮອດສວນກ້ວຍເລີຍ. ໂອ້ ອັນນີ້ກໍເບິ່ງພີ່ນ້ອງ ຫ້ວຍບໍ່ນີ້ນະ? ໂດຍ. ໂອ້ ຍ່າງກິ້ງລຸ່ມໆແລ້ວນີ້ເນາະ. ໂດຍ. ອັນນີ້ມີກົກໝາກມ່ວງຢູ່ເນາະ. ໂດຍ ຮອດສວນກ້ວຍເລີຍ. ທາງນັ້ນບາດນີ້ເນາະ ມາຍ່າງໄປເບິ່ງທາງນັ້ນກ່ອນຈັກໜ້ອຍພີ່ນ້ອງ. ອັນກົກກ້ວຍຕາໜ້ານີ້ກໍແມ່ນບໍ່ ຂອງເຈົ້າເບິດເລີຍບໍ່ບາດນີ້? ໂດຍ ນີ້ຂອງນ້ອງໝົດເລີຍ. ອໍ ໃບຜັກອີເລີດແມ່ງາມແທ້ນີ້. ໂອ້ຍ ສອນເດ້. ແລ້ວກ້ວຍນີ້ກໍແມ່ນອັນນີ້ເນາະ. ໂດຍ ຕົ້ນມະຂະ ຜັກຂະ. ຍ່າງເຂົ້າໄປເບິ່ງບໍ່? ໃສ? ສວນກ້ວຍ. ລົງໄດ້ຢູ່ບໍ່? ໄດ້ ລົງທາງນີ້. ໄດ້ບໍ່ ອ້າຍ ລົງໄດ້ບໍ່? ໄດ້ ຊິເປັນຫຍັງ ແລ້ວຈະຂຶ້ນໄປທາງພຸ້ນເນາະ. ໂດຍ. ເອົາ ດິນນີ້ຮອດພີ້ແມ່ນບໍ່ນ້ອງ? ໂດຍ ຮອດພີ້ ຮອດຂົວນັ້ນເລີຍ. ນີ້ມີຮອດຜັກຂີ້ເຫຼັກພີ່ນ້ອງເອີຍນີ້ ເລັດນີ້ ນີ້ຫຼອກແຄນີ້ ໂອ້ຍ ຕາຍ ຄັກແລ້ວນີ້ ນີ້ແລ້ວບາດນີ້ ມີຫຼອກແຄແລ້ວ ມື້ໜ້າມື້ໃນກ່ອນຊິມາຂໍນຳ. ເປັນຢາເດ້ນີ້ພີ່ນ້ອງ. ໂອ້ ໂອ້ ມີຫ້ວຍອັນນີ້ເນາະ. ໂດຍ. ແຕ່ວ່າຍ່າງໄວບໍ່ໄດ້ແລ້ວ ລະວັງເດ້ ຫງາຍທວນໂລດເດ້ນີ້. ເຄີຍແລ້ວ. ແບກພື້ນອີ່ຫຍັງກະທາງນີ້ແຫຼະ. ໂອ້ ຄັນວ່າຄົນບໍ່ເຄີຍມານີ້ກໍໂຢ ຂາສັ່ນຫຼາຍເຕີບຢູ່ດອກ. ອໍ ນີ້ກ້ວຍນີ້ຂອງເຈົ້າປູກອັນນີ້ເນາະ? ໂດຍ ປູກ. ໂອ້ ງາມເດ້ກ້ວຍຄັບພີ່ນ້ອງ. ປຶບ ເນາະ ເພິ່ນພີ່ນ້ອງ. ຍັງບໍ່ໄດ້ເຮັດໃບມັນ ຍັງທາງໄຮ່ ຍັງບໍ່ທັນໄດ້ແຕ່ງເນາະ. ໂດຍ. ໂອ້ ແລ້ວທາງໄຮ່ຍັງຊິທາງສວນກ້ວຍອີກ ແຕ່ໂຕນີ້ມັນແປ້ນແລ້ວ. ທາງໄຮ່ກັບທາງກ້ວຍເນາະ ແຕ່ກົກທີ່ໃຫຍ່ກວ່າກ້ວຍກະ. ເອົາ ພາພີ່ພານ້ອງມາຊົມສວນກ້ວຍຕໍ່ອີກພີ່ນ້ອງ. ອັນນີ້ສວນກ້ວຍຢູ່ນີ້ອີກໄດ໋ ແລ້ວກະມີອີກໂຊນໜຶ່ງເນາະ. ໂດຍ. ສວນຢູ່ພຸ້ນ. ຖືວ່າໄດ້ກ້ວຍນີ້ແຫຼະ ພໍໄດ້ຢູ່ໄດ້ກິນເນາະ ໃນຄອບຄົວເນາະ. ໂດຍ. ພໍໄດ້ຊື້ແປ້ງນົວອີ່ຫຍັງໄດ້ຢູ່. ນີ້ໆ ພີ່ນ້ອງ ໃຊ້ຊຸດເທົ່ານີ້ບໍ່ນ້ອງບາດນີ້? ໂດຍ ຊຸດເທົ່ານີ້ແຫຼະ. ມັນມີເທົ່ານີ້ດິນ. ຊຸດຂຶ້ນໄປນີ້ເນາະ ດິນຈົນເບິດເລີຍແຖວນີ້ເນາະ. ໂດຍ. ໂອ້ ນີ້ນ້ຳຫ້ວຍນ້ຳໜອງນີ້ພີ່ນ້ອງ. ເນາະ ພາສາເຮົາບາດນີ້ກັບເນາະ. ໂດຍ. ປະມານນີ້ແຫຼະພີ່ນ້ອງເອີຍ ໄປຊົມເບິ່ງສວນກ້ວຍລາວ. ໄປ ຫ້ວຍກໍມີປາຢູ່ບໍ່? ນ້ຳຄືໃສແທ້. ນ້ຳນີ້ແຫຼະ ແຕ່ຢູ່ລຸ່ມນ້ອງສອນມື້ວານນີ້. ໂອ້ ອັນນີ້ແບກກ້ວຍແຕ່ພຸ້ນຂຶ້ນພູນີ້. ພຸ້ນແຫຼະນີ້ເນາະ. ໂດຍ. ເວລາຕັດກ້ວຍເອົາເຄືອລົງນີ້ກໍແບກບໍ່ແມ່ນງ່າຍນະນີ້ເນາະ. ໂດຍ. ໂອ້ ໜັກເດ້ນີ້. ເຄືອງາມໜັກແຫຼະ. ເພາະກ້ວຍເຈົ້ານີ້ມີແຕ່ເຄືອໃຫຍ່ໆເນາະ. ໂດຍ. ປີກາຍນີ້ແຮງກວ່ານີ້ອີກງາມ. ງາມແຮງຢູ່ນີ້ກໍພີ່ນ້ອງ. ອັນນີ້ 3 ປີເລີຍຫັ້ນ. ໂອ້. ຕອນ 2 ປີມັນງາມກວ່ານີ້ອີກ ເຄືອມັນກໍຍາວແຮງ. ໂອ້ ເນາະ ໂອ້ ອ່ະ ຂຶ້ນມາໂຜຮອດທາງນີ້ບາດນີ້ພີ່ນ້ອງເອີຍ. ໂອ້ຍ ຫອບກິນຫຼາຍເຕີບ. ຜັກຄະອ້າຍກໍເຄີຍກິນບໍ່? ຜັກຄະເຄີຍກິນລະ. ເດີ ໃສ່ຫຍັງເກາະ ທອດໄຂ່ເດ້. ກິນກັບໄຂ່. ທອດໄຂ່ຈຽວເດ້. ເຄີຍເຮັດກິນຢູ່ບໍ່? ເຮັດກິນແຕ່ຜັກຄະ. ເອົາຕີໃສ່ກັບໄຂ່ແລ້ວທອດ. ບໍ່ເຄີຍກິນ. ແຊບໄໝລະ? ໂດຍ. ຜັກຄະນີ້ ແຕ່ວ່າມັນຄືຮ້ອນແທ້ເນາະ. ກິນຄູ່ມື້ບໍ່ມີອາຫານ ກໍກິນແຕ່ຜັກນີ້ແລ້ວ. ໃບໄມ້ກໍບໍ່ເຫຼືອເລີຍບໍ່? ອັນນີ້ກໍແມ່ນບໍ່? ອັນນີ້ກະ ໂດຍ ແມ່ນໝົດ. ໂອ້ ນີ້ແຫຼະ ນີ້ດອກແຄນີ້ແຫຼະນີ້. ເອົາບໍ່ ນ້ອງຊິເອົາໃຫ້. ມີບໍ່ໄມ້ຊະເນາະ? ໄມ້ບໍ່? ເຈົ້າຊິເອົາແນວໃດເອົາ? ຫາກ່ອນ. ຢ່າແລລຳບາກເຈົ້າ ຢ່າຫຼອກ. ບໍ່ ບໍ່ໄດ້ລຳບາກ. ອັນນີ້ມີອ້າຍ ເອົາບໍ່? ຢາກໄດ້ຢູ່ ຢາກເອົາມືລວກກິນຢູ່. ຢາກໄດ້ຢູ່ ເພິ່ນດອກແຄນີ້. ເຈົ້າບໍ່ເອົາໄວ້ກິນນຳແດ່ບໍ່? ບໍ່. ນ້ອງກິນຕະຫຼອດ. ແຕ່ວ່າເວົ້າເຖິງນີ້ ຍິ່ງເລັດນີ້ຍິ່ງແຕກໄດ້ຫຼອກອັນນີ້ນີ້. ຫຼອກແຄ ຫຼອກແຄ ສາວສີຫຼອກແຄ ພີ່ນ້ອງ. ໃນບົດເພງ ເພງລາວເພງໜຶ່ງເນາະ ທີ່ເພິ່ນເອີ້ນວ່າສາວສີຫຼອກແຄ. ເອົາໄວ້ ເອົາ ເອົາ. ເອົາບໍ່ຫຼາຍດອກ ເອົາພໍດີກຳໜຶ່ງກໍພໍລະ. ໂດຍ. ເພາະວ່າກິນຄົນດຽວໜຶ່ງພີ່ນ້ອງ. ອັນຖົງຢາງຍັງຊະນ້ອງ ອັນນີ້ນະ ໄໝ້ຢູ່ບໍ່? ຈັກຖົງຢາງຂະໜົມບໍ່? ເບິ່ນລອງໄວ້ເວ້. ຮະ? ເອົາ ດຽວເອົາແຄ່ນີ້ກ່ອນຈ້ະພີ່ນ້ອງ ຈັກເລັກຈັກນ້ອຍກ່ອນ. ໂອ້. ປ້າ ມີຫຍັງເອົາແຍງມາເລີຍ. ຈັບໄດ້ບໍ່? ຮັບບໍ່? ປ້າໂທ້ ພີ່ນ້ອງ. ຢ້ານຕົກທີ່ດິນມັນເປື້ອນ. ບໍ່ຕົກກໍບໍ່ເປັນຫຍັງ ລ້າງເອົາໄດ້. ເອົາຕົວນັ້ນກ່ອນແຫຼະເນາະ. ເອີ ໄປເອົາຕົວນັ້ນດີກວ່າເນາະ ໄປ. ບໍ່ໄດ້ເອົາ ບໍ່ໄດ້ຫຼາຍປານໃດດອກ. ເອົາຕົວນີ້ອາດຈະພໍແລ້ວ ຊະເບິ່ງ. ແຕ່ຕົວນີ້ມັນຫຼາຍ ມັນຫ່ຽວ. ພະລາດລົງຫັ້ນເດີ. ໂດຍ ມັນຫ່ຽວໝົດແລ້ວຕົວນີ້ເດ້. ໂອ້ຍເນາະ ນີ້ພີ່ນ້ອງ ເບິ່ງ ວາງນີ້ກ່ອນກໍໄດ້ຊະ. ອັນນີ້ບໍ່ ແຍງນີ້ບໍ່ ເຈົ້າໄປສອນນະ? ໂດຍ ແຍງຕົວນີ້. ອໍ ສະວິງ ສະວິງເນາະ. ໂດຍ. ໂອ້ ເອີ້ນຄືກັນຊະເນາະ. ບໍ່ ນ້ອງເດີ ເອີ້ນນະ ອະນຸມະ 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 ອະນຸມະ. ໂອ້ ເອີ ໂອ້ ມັນເຖົ້າແລ້ວນີ້ເນາະ. ເດັດເອົາຫຼາຍໆ ແລ້ວເຈົ້າກໍແຫວ່ງເອົາ. ບໍ່ ນ້ອງບໍ່ກິນ ກິນຕະຫຼອດແລ້ວ. ໂອ້ ຄັກເດ້ນີ້ ເຫັນຢູ່ເຮືອນ ໜ້າເຮືອນນ້ອງສອນນະ ກົກໜຶ່ງ ພີ່ນ້ອງເອີຍ. ໂດຍ ຄັນວ່ານ້ອງສອນຢູ່ນະ ວ່າຊິໃຫ້ເພິ່ນກົ່ນ ລະຊິມາປູກຢູ່ເຮືອນຢູ່. ດອກອ່ອນແບບຊີ້ ຄັກເດ້ນີ້. ແບບນີ້ມັນບໍ່ແຊບແລ້ວ ຫ່ຽວ ແບບນີ້ແຊບ. ເອົາ ໄດ້ເບິດຫັ້ນແຫຼະ ແຕ່ວ່າບໍ່ເອົາຫຼາຍປານໃດດອກ ເອົາກິນຄົນດຽວ ໄວ້ຢູ່ຄົນດຽວ ເພາະວ່າບໍ່ໄດ້ນອນຢູ່ກັບເຮືອນທາງລຸງ. ໂດຍ ເມຍອ້າຍກໍບໍ່ໄດ້ຢູ່ນຳກັນບໍ່? ບໍ່ໄດ້ ເມຍອ້າຍຢູ່ບ້ານພຸ້ນໃດ໋. ໂດຍ ມາເຮັດວຽກ ແລ້ວກະມື້ໜ້າຊິກັບບ້ານ ກັບບ້ານກ່ອນຈັກສອງສາມມື້ ແລ້ວກະຈັ່ງຊິຂຶ້ນມາໃໝ່. ໂດຍ ເຮັດວຽກຢູ່ພຸ້ນກະເບິ່ງລູກຢູ່ບ້ານເດ້ ລູກເຂົ້າໂຮງຮຽນ ລູກສອງຄົນເລີຍ. ຢູ່ບ້ານຫຍັງ? ຢູ່ເຊໂນລະ. ໂດຍ ກໍຢູ່ບ້ານດຽວກັນໄດ້ກັບທີມງານນີ້ ແມ່ນວ່ານຳກັນເບິດນັ້ນລະ. ໂດຍ ເຄີຍໄປຢູ່ບໍ່ເຊໂນ? ບໍ່ເຄີຍ. ສະຫວັນເດ້ຊະ? ບໍ່ເຄີຍ. ເນາະ ເອົາ ໄດ້ລະມັ້ງຫັ້ນເນາະ. ໂດຍ ໂອ້ ຫຼາຍເຕີບແລ້ວຫັ້ນ. ຫ່ຽວໝົດແລ້ວນີ້. ໄປຂຶ້ນໄປພຸ້ນກ່ອນກໍໄດ້ພີ່ນ້ອງ. ເອົາເພີ່ມອີກກົກຕົວນັ້ນອີກ. ດອກແຄ ດອກແຄ. ເອົາຫຼາຍລະອ້າຍເມືອນຳເລີຍ. ບໍ່ແລ້ວ ຊິໄປເອົາຫຼາຍເນາະ ເຈົ້າກໍເອົາໄວ້ກິນນຳແດ່ແລ້ວ. ບໍ່ ນ້ອງກິນຕະຫຼອດແລ້ວ. ໂອ້ ນີ້ດູແລດີໆເດ້ນີ້. ເອີ ໄປ ໄປກັນນະ. ໂອເຄ ໂອເຄ ເອົາ ໄດ້ແລ້ວມັ້ງນ້ອງ ພໍລະ ເອົາ ນີ້ເອົານີ້ລະ. ໂອ້ຍເນາະ ໄດ້ຫຍັງລະກິນແລງ? ກິນຂຽດ. ກິນຂຽດ ຂຽດການມື້ວານນີ້ ມື້ຄືນນີ້. ເອີ ໝົດນະ. ເອົາ ໄດ້ແລ້ວຫານ້ອງ ອ່ະ ໂອເຄ ຂອບໃຈ ຂອບໃຈ. ໂດຍ ນະ ເອົາໄວ້ກ່ອນກໍໄດ້ເນາະ ດຽວຮອບໜ້າຮອບໃນກ່ອນພີ່ນ້ອງ ຈັ່ງວ່າກັນ. ເອົາໃສ່ຖົງເລີຍກໍໄດ້ແລ້ວຫະ. ອັນນີ້ມັນຫຍັງສະ ກົກຫຍັງອັນນີ້ນະ? ກົກຄະໂດ. ທີ່ເຂົາເຈົ້າໃສ່ຜົມບໍ່? ຄະໂດ ເຂົາກິນຫວຽດມາຂາຍ. ເອີ ອັນໄປແປະ ຢ່າຫຼອກແມ່ ພໍແລ້ວ ເອົາໄວ້ກ່ອນກໍໄດ້. ໂອ້ ຫວ່າງເພິ່ນຍັງຫຼາຍເນາະ. ໂອ້ ໂອເຄ ຄັກດີນີ້. ປູກເພື່ອຍາມອ້າຍນ້ອງມາ ເຂົາຢາກກິນເດ້. ເຂົາກໍເດັດກິນ. ໂດຍໆ ອ່ະ ຢ່າຫຼອກ ພໍແລ້ວ ໄດ້ແລ້ວຫະ. ອ່ະ ດຽວເຈົ້າມານັ່ງນີ້ກ່ອນກໍໄດ້ບັດນີ້. ອ່ະ ດຽວບໍ່ຊຽງກໍຊິຂໍໂຕເດີນທາງແລ້ວບັດນີ້ພີ່ນ້ອງ. ອ່ະ ດຽວນັ່ງລົງນີ້ກ່ອນກໍໄດ້ ອ່ະ ພີ່ນ້ອງເອີຍ. ໂອ້ຍເນາະ ເອົາລະເນາະ ມາຮູ້ຈັກນຳກັນກັບທາງນ້ອງ ນ້ອງລາເນາະ ພີ່ນ້ອງເນາະ. ອັນນີ້ຊື່ຈິງບໍ່? ໂດຍ ຊື່ແຕ່ນ້ອຍເລີຍ. ຊື່ແຕ່ນ້ອຍເລີຍເນາະ. ພຸ້ນໝາກແຂ້ງກໍມີເດ້ພີ່ນ້ອງ ທາງຫຼັງພຸ້ນກໍເນາະ ເຕັມຢູ່. ໂດຍ. ໂອ້ຍເນາະ ເອົາ ກ່ອນອື່ນນີ້ ບໍ່ຊຽງຂໍຊື່ນຊົມເດີ ແລ້ວກໍເປັນກຳລັງໃຈໃຫ້ເນາະ ໂດຍ ໃນຄອບຄົວຢູ່ນຳກັນສອງຄົນ. ໂດຍ ເນາະ ມີແຕ່ເບິ່ງກັນເອງເນາະ ເພາະວ່າ ໂດຍ ລູກພີ່ລູກນ້ອງ ແບບວ່າໃຫ້ພີ່ນ້ອງເພິ່ນມາເບິ່ງ ມັນກະເບິ່ງກະບໍ່ເຕັມທີ່ສ່ຳຄອບຄົວເຮົາເອງໄດ໋ເນາະ. ໂດຍ. ນີ້ແຫຼະ ເພິ່ນເຈົ້າກະຍັງວ່າປະຄັບປະຄອງເບິ່ງແມ່ ແລ້ວກະໃນຄອບຄົວກະໄດ້ດີເນາະ ຂໍຊື່ນຊົມ ໂດຍ ພີ່ນ້ອງ. ເອົາ ມີແຕ່ວ່າບໍ່ຊຽງບໍ່ໄດ້ຊື້ຫຍັງມາ. ໂດຍ. ເອົາ ມີແຕ່ວ່າເອົາໄວ້ຊື້ກິນເດີຫຼ້າເດີ. ໂດຍ. ໂດຍ ໂດຍ. ຂອບໃຈເດີ. ໂດຍ ໂດຍ ບໍ່ເປັນຫຍັງເນາະ ພີ່ນ້ອງເອີຍ. ເຈົ້າກໍໃຊ້ໂທລະສັບຢູ່ບໍ່? ໃຊ້. ມີຢູ່ເນາະ. ໂດຍ. ແລ້ວເວລາໄປສາກໄດ້ ສາກຢູ່ໃສ? ສາກຢູ່ບ້ານໜອງແດງ. ບ້ານ ໂອ້ ໝູ່ພວກເຈົ້າພຸ້ນບໍ່? ໂດຍ. ໂອ້. ກໍສາກນຳເຂົາ ບໍ່ມີໄຟຟ້າ. ໂດຍ ໂດຍ. ເອົາ ຫັ້ນແຫຼະເນາະ ເປັນກຳລັງໃຈໃຫ້ ແລ້ວກໍຂອບໃຈທາງລອກແຄເດີ. ໂດຍ ສາວສີລອກແຄ. ສະບາຍດີເດີ. ໂດຍ ພີ່ນ້ອງ ດຽວຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເນາະ. ໂດຍ. ໄປ ບາດນີ້ເນາະ ເຮັດແນວຢູ່ແນວກິນພີ່ນ້ອງເອີຍ. ເດີນທາງກ່ອນບາດນີ້ເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເນາະພີ່ນ້ອງເນາະ. ເອົາ ບາຍບາຍເນາະພີ່ນ້ອງເນາະ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີ.